ພີ່ນ້ອງ ຫຼັງຈາກບ່າວສົມຈິດລົງຈາກລົດມາ ບໍ່ຮູ້ຫຍັງເລີຍພີ່ນ້ອງ ບໍ່ຮູ້ວ່າຊິໄປໃສ. ອາກາດກໍໜາວໜາວພຸ້ນນະ ທີ່ເຮັດຈັ່ງຊັ້ນນະ ມັນໜາວເດ້ພີ່ນ້ອງ. ຄັ້ງແລກຂອງບ່າວສົມຈິດ ທີ່ວ່າມາເມືອງໃຫຍ່ເນາະ ບໍ່ຮູ້ວ່າຊິໄປທາງໃດດີ ແລ້ວກໍມາຜູ້ດຽວ ໂດດດ່ຽວດຽວດາຍ ພີ່ນ້ອງເອີຍເນາະ. ພຸ້ນນະ ເບິ່ງເພິ່ນໜາວ ບ່າວສົມຈິດໜາວແທ້ໜາວວ່າ ຕື່ນເຕັ້ນ ທີ່ວ່າຢືນຢູ່ນີ້ ບໍ່ແມ່ນຢືນຫຍັງເດ້ພີ່ນ້ອງ ບໍ່ຮູ້ບ່ອນຊິໄປ ວ່າຊິໄປທາງໃດດີຫັ້ນນະ ບໍ່ຮູ້ຈຸດຊິໄປ ແລ້ວກໍຊິຂຶ້ນລົດຢູ່ໃສ. ບາງຄັ້ງກໍຢ້ານເຂົາຕົວະ ກໍພໍປານນັ້ນພີ່ນ້ອງເອີຍ ພຸ້ນນະ. ຈະເບິ່ງຄົນມາຫຼາຍແທ້ຫຼາຍວ່າພີ່ນ້ອງ ຄັ້ງແລກທີ່ບ່າວສົມຈິດໄດ້ມາເຫັນໃນຊີວິດ ວ່າຊັ້ນຊະ ຕື່ນເຕັ້ນຂະໜາດ. ເຫັນບໍ່ ຢືນນີ້ຢືນຖ້າເດ້ ຢືນເບິ່ງເຂົາຊິໄປຈັ່ງໃດຫັ້ນນະ ເພາະວ່າບ່າວສົມຈິດບໍ່ຮູ້ວິທີຊິໄປເດ້ ນີ້ນະ ກໍເລີຍຖ່າຍຄລິບໃຫ້ເບິ່ງພີ່ນ້ອງ ຄວາມຮູ້ສຶກທີ່ຕື່ນເຕັ້ນ ແລ້ວກໍຖ້າເບິ່ງລົດເນາະ ເຂົາຊິໄປຈັ່ງໃດ ແລ້ວກໍຊິໄປຖາມເຂົາຫັ້ນນະ. ໂອ້ ຮູ້ສຶກວ່າຕື່ນເຕັ້ນຫຼາຍພີ່ນ້ອງ ແລ້ວກໍທ້າທາຍກັບຊີວິດຂອງບ່າວສົມຈິດຫຼາຍພີ່ນ້ອງ. ອັນນີ້ລົດເຂົາມາຮັບພີ່ນ້ອງເອີຍ ເຂົາເອີ້ນວ່າມີກົດຄິວອີ່ຫຍັງດອກ ບ່າວສົມຈິດກໍບໍ່ຮູ້ດອກ ບ່າວສົມຈິດກໍຖາມເຂົາ ອັນນີ້ຖ້າລົດຂຶ້ນໄປນຳເຂົາ. ສຸດທ້າຍພີ່ນ້ອງເອີຍເນາະ ຂີ່ລົດອັນນີ້ແຫຼະ ແທັກຊີນະ ເສຍ 200 ພີ່ນ້ອງ.